ອ້າວເນາະພີ່ນ້ອງ ມື້ນີ້ກໍທາງແມ່ຄຳຕາເພິ່ນໄດ້ມອບໝອນ ແລ້ວກະຈອກ ແລ້ວກະໂຖນ້ຳ ຫຼືວ່າເຍືອກນ້ຳເນາະພີ່ນ້ອງ ໃຫ້ທາງນ້ອງລິນດາ ນ້ອງກັນຍາເພິ່ນພີ່ນ້ອງເນາະ. ມື້ນີ້ກໍໄດ້ ຄືທາງບ່າວນ້ອຍກໍມາຢ້ຽມມາຢາມທາງແມ່ເພິ່ນພີ່ນ້ອງເນາະ. ທາງແມ່ຄຳຕາເພິ່ນກໍອາດຊິຄິດເນາະ ຕອນເພິ່ນທຸກເພິ່ນຍາກ ເພິ່ນບໍ່ມີຫັ້ນແຫຼະພີ່ນ້ອງເນາະ ເພິ່ນກໍໄດ້ເຫັນຄລິບຂອງບ່າວນ້ອຍເນາະ ເພິ່ນກໍເລີຍແບບວ່າເອັນດູສົງສານຕາມພີ່ນ້ອງເນາະ. ເພິ່ນກໍໄດ້ບໍລິຈາກທາງໝອນ ຫຼືວ່າມອບໝອນນີ້ໃຫ້ທາງນ້ອງໆເພິ່ນວ່າຊັ້ນຊະພີ່ນ້ອງເນາະ. ໄປຊະພີ່ນ້ອງ ດຽວເຮົາໄປຮັບໄປຊົມຟັງເລື່ອງລາວນຳກັນເລີຍ. ເອົາ ຂອບບຸນຂອບຄຸນທາງແມ່ຄຳຕາເພິ່ນແດ່ເດີ. ໂດຍ. ຂອບບຸນຂອບຄຸນເພິ່ນແດ່. ຂອບບຸນຂອບຄຸນເດີແມ່ຄຳຕາເອີຍ ໃຫ້ຢູ່ດີມີແຮງ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ ຫາເງິນຫາຄຳເດີ ໃຫ້ແຂງແຮງແຕ່ນີ້ຕໍ່ໄປ ສາທຸ. ເນາະພີ່ນ້ອງ ມາພົບມາພໍ້ມາເຈີນຳກັນຊ່ວງແລງໆ ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເອີຍ ເຂົ້າມາຫາທາງນ້ອງແນນນາແມ່ຄຳຕາເພິ່ນກ່ອນ. ໂອ້ ມາບາດນີ້ພີ່ນ້ອງເອີຍ ຕຽງ ອໍ ເຮັດຕຽງໃໝ່ພີ່ນ້ອງເນາະ. ມາພົບມາເຈີກັນນີ້ແຫຼະພີ່ນ້ອງເນາະ. ຝົນຕົກພີ່ນ້ອງ ປາດໂທ້ ເບິ່ງຫວ່າງ 3-4 ໂມງພີ່ນ້ອງເນາະ. ບໍ່ຄິດບໍ່ຝັນວ່າມັນຊິຕົກແຮງປານນີ້ພີ່ນ້ອງເອີຍ. ໂພດໂພ ຫົ້ງເບິດເລີຍ ນ້ຳແຖວຫົນທາງເນາະ. ເຕັມເບິດຕາລ່າງແລ້ວວ່າພຸ້ນ. ເຮົາໄປຂຸດເຂົ້າໃສ່ເພິ່ນ. ເອົາ ສະບາຍດີ. ສະບາຍດີ. ໂອ້ ຂຸດຄອງບໍ່? ແມ່ນ. ຢາມເຂົ້າຕາລ່າງເນາະ. ກໍມັນເຂົ້າແຫຼະ. ແລ່ນມາທີ່ພຸ້ນ. ອໍ ໂດຍ ໂດຍ ໂດຍ. ໂອ້ ອີການກໍໄດ້ພີ່ນ້ອງເນາະ. ເອີຍ ເປັນໄດ໋ ມາຮັບແລ້ວນີ້ກໍໄດ້ ເຄີຍມາຮັບພີ່ນ້ອງ. ສະແດງວ່າຢູ່ໃນນີ້ເລີຍເນາະ ສະແດງວ່າ. ອ່ະ ນັ່ງກ່ອນ ນັ່ງກ່ອນ. ນ້ອງແນນນາໄປໃສ? ໂອ້ ໄປປັ່ນເຂົ້າ ຂົນເຂົ້າໃສ່ເຂົາ. ຊ່ອຍໃຜນະ? ຊ່ອຍນາຍບ້ານ. ຊ່ອຍນາຍບ້ານບໍ່? ໂດຍ. ພີ່ນ້ອງເນາະ ມາຢ້ຽມມາຢາມເພິ່ນກ່ອນເນາະພີ່ນ້ອງ ເພາະວ່າ ແມ່ນ ບໍ່ໄດ້ເຂົ້າມາຫາທາງແມ່ຄຳຕາເພິ່ນ. ແມ່ນ. ຫຼາຍມື້ຫຼາຍນັ້ນແລ້ວພີ່ນ້ອງເນາະ. ກໍວ່າບາງທີກໍຊິເຂົ້າໄປຢ້ຽມໄປຢາມທາງນ້ອງລິນດາ ນ້ອງແນນ ແມ່ນ ອັນນ່າເພິ່ນ ກັນຍາເພິ່ນຫັ້ນແຫຼະ ແມ່ນ ປະມານນີ້ແຫຼະ. ເປັນໄດ້ອັນນ້ອງລິນດາຫັ້ນໄດ້ຄົບແລ້ວບໍ່ ໝອນອີສັງມີແລ້ວບໍ່? ລືມ ຂ້ອຍກໍໄດ້. ແມ່ນ ເພິ່ນມີຜ້າຫົ່ມມຸ້ງ. ເອົານະແມ່ ໝອນຂ້ອຍຫາ. ຮະ ຈະມີບໍ່? ມີຢູ່. ໂອ້ ກະແມ່ນພໍດີເລີຍ ຂ້ອຍກໍລືມຄິດວ່າ ແມ່ນ ອັນໝອນຍັງຂາດໝອນ. ແມ່ນ ເອົາໂລດ. ອໍ ໂອ້ ສະແດງວ່າເຈົ້າຍັງມີເນາະ. ໂດຍ. ໂດຍ ໂດຍ ໂດຍ. ເອົາ ທາງແມ່ຄຳຕາເພິ່ນກໍອຸປະຖຳບໍລິຈາກ ໂດຍ ຫຼືວ່າໃຫ້ໝອນທາງນ້ອງເພິ່ນ ໂດຍ ເພາະວ່າທາງນ້ອງເພິ່ນກໍ ໂອ້ຍ ພີ່ນ້ອງເນາະ ໂດຍ ນອນຕອນແລງ ແມ່ນ ນອນໜາວ ພີ່ນ້ອງເນາະ. ເດັກນ້ອຍຊ້ຳ. ເຈົ້າຍັງຢູ່ບໍ່? ໄດ້ຢູ່ບໍ່ ປະມານສອງສາມໜ່ວຍ? ໄດ້. ໄດ້ຢູ່ບໍ່? ເອົາບໍ່? ເອົາ ໄປ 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 ຂຶ້ນໄປເບິ່ງກ່ອນ. ກະນີ້ແຫຼະພີ່ນ້ອງເນາະ ກໍຈະມາອັບເດດເພິ່ນກໍວ່າ ເຈົ້າກໍຕິດຕາມຢູ່ເນາະ. ແມ່ນ. ເຈົ້າເຫັນ ແມ່ນ ໂທລະສັບນ້ອງແນນນາເພິ່ນ ເພິ່ນກໍເບິ່ງຢູ່ພີ່ນ້ອງເນາະ ເພິ່ນເບິ່ງຄລິບ. ໂອ້ ເພິ່ນກໍຕິດຕາມຄືກັນເດ້ພີ່ນ້ອງເນາະ ທັງນ້ອງແນນນາແມ່ຄຳຕາເພິ່ນພີ່ນ້ອງເອີຍ. ອໍ ພີ່ນ້ອງເນາະ ເພິ່ນກະຊິເອົາໝອນໃຫ້ທາງນ້ອງລິນດາເພິ່ນ. ດຽວຂ້ອຍໄປຮອດຂ້ອຍກໍຊິບອກເພິ່ນເດີວ່າເປັນໝອນເຈົ້າ. ໂດຍ. ບໍ່ມີດອກໄຟບໍ່? ບໍ່ ບໍ່ມີ. ເອົາ ໄຕ້ໄຟກ່ອນພີ່ນ້ອງ ໄຕ້ແພັດ ໄຕ້ໄຟກ່ອນ. ໂອ້ ໝອນລາວກໍມີຢູ່ເດ້ພີ່ນ້ອງເນາະ. ຄືອັນນີ້ເປັນຍາດຕິພີ່ນ້ອງບໍ່ ຫຼືຊາວບ້ານເພິ່ນມາບໍລິຈາກ? ຊາວບ້ານ. ໂອ້ ຊາວບ້ານ. ຈັ່ງວ່າເດີ ໝອນໃດກໍໄດ້. ເອົາສະຫຼັບກັນເນາະ ຕົວນັ້ນອັນໜຶ່ງ ອັນນີ້ສອງ. ເບິ່ງ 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 ສະຫຼັບກັນ ສະຫຼັບກັນກໍໄດ້. ມີຖົງຢາງບໍ່ເນາະ? ຂ້ອຍກໍບໍ່ຮູ້ວ່າ ອັນນັ້ນ ເຂົາວ່າຮູ້ນີ້ກໍເອົາຖົງຢາງມາໃສ່ເນາະພີ່ນ້ອງ. ລືມຄິດວ່າແມ່ຄຳຕາເພິ່ນມີໝອນ. ມັນແປໂພດບໍ່? ມັນເປື້ອນ. ເອົາຕົວນີ້ກໍໄດ້ ເອົາ ແລ້ວກໍເອົາໝອນຫຼ່ຽມພ້ອມອັນໜຶ່ງ ຫຼືວ່າຈັ່ງໃດ? ເພິ່ນມີສາມຄົນກໍສາມໜ່ວຍເນາະ. ແມ່ນ. ສາມຄົນບໍ່ເພິ່ນ? ສາມຄົນ ນອນສາມຄົນ. ໂອເຄ ພີ່ນ້ອງເນາະ ເພິ່ນກະມີໝອນຫຼາຍຢູ່ພີ່ນ້ອງເອີຍ ກະ ແມ່ນ ທາງແມ່ຄຳຕາເພິ່ນກະບໍລິຈາກໃຫ້ທາງນ້ອງໆເພິ່ນ. ສາມໜ່ວຍພໍດີ. ເຈົ້າມີຖົງຢາງບໍ່? ເບິ່ງກ່ອນເນາະ. ະວ່າເຮືອນແມ່ຄຳຕາເພິ່ນນີ້ແບບວ່າຄົນຫຼາຍແຕ່ແລກໆພຸ້ນແຫຼະພີ່ນ້ອງເອີຍ. ແມ່ນ. ຍາດຕິພີ່ນ້ອງຊາວບ້ານເພິ່ນກະອຸປະຖຳຫຼາຍຄົນ ກະຊ່ວຍບໍລິຈາກເງິນແດ່ ມື້ຂຶ້ນເຮືອນນະກະ 2 ລ້ານປາຍ 2 ລ້ານປາຍ. ແຕ່ຍໍເຮືອນພຸ້ນແຫຼະພີ່ນ້ອງນະ ຍໍເຮືອນກະຄົນບັກຫຼາຍໆ ພີ່ນ້ອງ 40-50 ຄົນ. ເອີ ໂຕໃດກໍໄດ້. ມື້ຂຶ້ນເຮືອນພີ່ນ້ອງ ບາດນີ້ກໍ ໂອ້ ຄົນເຕັມພີ່ນ້ອງເນາະ. ມີເຮືອນຫຼັງດຽວນີ້ແຫຼະພີ່ນ້ອງ ທີ່ບ່າວນ້ອຍເຄີຍໄດ້ຊ່ວຍມາພີ່ນ້ອງເອີຍ ໄດ້ຊ່ວຍຄົນມານີ້ ເຄສແລກເລີຍພີ່ນ້ອງ ທີ່ບ່າວນ້ອຍໄດ້ພົບໄດ້ເຈີແມ່ຄຳຕາເພິ່ນ ເພິ່ນນ້ອງແນນນາ. ຄົນມາຂຶ້ນເຮືອນກໍເກືອບ 100 ພີ່ນ້ອງເອີຍ. ອັນນີ້ເອົາເວດມົນເອງ. ເອີ ເອົາສາມໜ່ວຍກໍພໍ. ສາມ. ເອົາສາມໜ່ວຍກໍໄດ້. ໂອ້ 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 ໄປໄດ້ເຮືອນຊານບໍ່ໄດ້ຮົ່ວບໍ່? ບໍ່. ໂອເຄ ຝົນຕົກ. ຖືວ່າໂອເຄພີ່ນ້ອງ. ແມ່ນ. ຢ້ຽມໆ ກະເຮືອນກະບໍ່ໃຫຍ່ ແລ້ວກະບໍ່ນ້ອຍພີ່ນ້ອງ ພໍດີ. ຫຶ? ຫາຖົງຢາງກ່ອນ. ເອີ ເຮັດຈັ່ງໃດບາດນີ້ ບໍ່ມີຖົງຢາງເອົາໄປ. ເອີ ຫາຖົງຢາງ ອັນນີ້ກະຖົງເຂົ້າເນາະ ໃສ່ຖົງເຂົ້າກໍໄດ້. ຈະທໍ່ເຂົ້າໃສ່ກະເປົາ ຫຼືວ່າຫຍັງນີ້? ຖົງເຂົ້ານີ້ມັນນ້ອຍໂພດເນາະ ມັນນ້ອຍໂພດ. ພະຢ້ານແບບອັນນັ້ນຈະເນາະ ຢ້ານ ອັນນີ້ເຂົ້າໃໝ່ ອັນນີ້ພັດເຂົ້າເກົ່າ. ເອີ ເຂົ້າໃໝ່ເຂົ້າເກົ່າ ໃສ່ກະສອບໄປນີ້ເດ້ ຖົງຢາງອັນນີ້ ນີ້ ປົກກະຕິຫັ້ນ. ເອີ ບໍ່ແລ້ວ ບໍ່ແລ້ວກະຂ້ອຍຊິເອົາມາໃຫ້. ເອີ ຖົງຢາງ ເອົາໄປຖອກໄວ້ທາງໃນກໍໄດ້. ເອີ ຍັງຊິມາຫາເຈົ້າຢູ່ ຂ້ອຍກໍໄດ້ຍັງນັ້ນຢູ່ດອກ ມາຢ້ຽມມາຢາມຄູ່ມື້ຢູ່ດອກ ຂ້ອຍກໍໄດ້. ຖ້ວຍບ່ວງກໍໄດ້ແລ້ວ ຖ້ວຍບ່ວງເພິ່ນໄດ້ແລ້ວ. ຖ້ວຍບ່ວງບໍ່ພໍ ແລ້ວກະບ່າວຫຼ້າຊື້ ຕະບິດບ່າວນ້ອຍວ່າຊິຊື້ສາກພີ່ນ້ອງ ພໍດີບ່າວຫຼ້າຊື້ເຂົ້າໄປ ແລ້ວບັດນີ້ບ່າວນ້ອຍກໍວ່າຊິຊື້ອັນເຂົ້າ ກັບບ່າວພອນກໍມີງົບແລ້ວ ເອີ ເພິ່ນຊິຊື້ໄປເຂົ້າໄປ ພໍດີກະເງິນທາງອັນພໍ່ວິໄລສັກເພິ່ນກໍຍັງເຫຼືອຢູ່ 800,000 ພີ່ນ້ອງ ບ່າວນ້ອຍກໍຊິຊື້ສິ່ງທີ່ມັນຂາດເຫຼືອ ບໍ່ວ່າຊິເປັນເຕົາ ດຽວມື້ອື່ນ ເພາະວ່າມື້ນີ້ທາງຍາກ ຝົນຕົກພີ່ນ້ອງ ບ່າວນ້ອຍບໍ່ກ້າຊື້ ບໍ່ກ້າຊື້ເຄື່ອງຊື້ຂອງເອົາເຂົ້າລົດ ຢ້ານລົ້ມພີ່ນ້ອງ. ຈອກ ເອີ ຈອກ ອັນນີ້ມີແລ້ວບໍ່ ເຂົ້າ ກະຕິກບໍ່? ຄັນບໍ່ມີກໍເອົາໃນເຂົ້າ ໃນເຂົ້າກໍເອົາຫຼາຍ. ເອີ ເອົາຫຼາຍແລ້ວ ໃຫ້ເຂົາແດ່. ເອົາຈອກນຳເນາະ ເອົາຈອກນຳ ເອົາສອງໜ່ວຍຈອກ ບໍ່ຫຼາຍ ຈອກສອງບໍ່? ເອີ ຈອກສອງ ກະຕິກໜ່ວຍໜຶ່ງ ກະຕິກໜ່ວຍໜຶ່ງກໍໄດ້ ປະມານນັ້ນແຫຼະ. ໂອເຄ ເອີ ໃສ່ນີ້ເລີຍ ມັນຊິເບິດບໍ່ກັບໝອນນະ? ໃສ່ລອງກັບໝອນລອງເບິ່ງດູ ມັນເບິດ ໃສ່ເທິງໆເອົາເນາະ. ຝົນຕົກພີ່ນ້ອງ ຢ້ານພະລາດ ເພາະວ່າທາງມັນລື່ນແຮງອີ່ຫຼີໃນຫັ້ນ ເອົາເຄື່ອງເອົາຂອງໄປຍາກ. ມີແຕ່ວ່າລົດອ້າຍແກ້ວກະ ດຽວຊິໃສ່ລົດອ້າຍແກ້ວໄປບາງທີມື້ໜ້າ. ເອີ ໂອ້ ມັນບໍ່ໄດ້ໝູນຫັ້ນ ເຮົາບໍ່ໄດ້ເອົາວຽນຖົງ ນອນມື້ນັ້ນນະ. ເອີ ສະແດງວ່າທາງແມ່ຄຳຕາ ນ້ອງເນນາ ເພິ່ນກໍຕິດຕາມເຄສນະຢູ່ເນາະ. ແມ່ນ. ເຈົ້າກໍເບິ່ງຢູ່ເນາະ. ເບິ່ງ. ໂອ້ ເພິ່ນເບິ່ງຢູ່ເດ້ພີ່ນ້ອງເອີຍ ເພິ່ນຕິດຕາມ. ກໍຄືວ່າເຄື່ອງໃນເຮືອນເພິ່ນກໍຖືວ່າພໍໃຊ້ເນາະ ມີພໍໃຊ້ ແລ້ວກໍເພິ່ນກໍບໍລິຈາກພ້ອມພີ່ນ້ອງເອີຍ. ເອີ ເອົາ ຂອບຄຸນຫຼາຍໆເດີ ຂອບໃຈ ຂອບໃຈ. ມັນກໍຊິຄ່ຳແລ້ວພີ່ນ້ອງ ດຽວຂ້ອຍກໍຊິເຂົ້າໄປກ່ອນເດີ ບັດນີ້ເດີ. ໂດຍ. ໂອເຄ ໂອເຄ ດຽວພຸ້ນແຫຼະ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ອີກເດີ. ໂດຍ. ໂດຍ ຂອບໃຈ ສະບາຍດີ ສະບາຍດີ. ວ້າວ ໂຕ ພີ່ນ້ອງເອີຍເນາະ ມັນຄ່ຳມັນມືດແລ້ວພີ່ນ້ອງເນາະ ບ່າວນ້ອຍກໍຊິພ້າວໄປພີ່ນ້ອງເອີຍ ຢ້ານມັນຝົນຕົກອີກພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ຮະ ຜ້າຫົ່ມບໍ່? ຂ້ອຍຊື້ໄປແລ້ວຜ້າຫົ່ມ ຂ້ອຍຊື້ສອງຜືນ ແລ້ວກໍຊິໄປເບິ່ງຕື່ມອີກ ໂຕໃດມັນຂາດເດ້ ຂ້ອຍກໍຊິຊື້ໄປນຳ ມື້ອື່ນພຸ້ນແຫຼະ. ຕອນນີ້ຄ່ຳແລ້ວພີ່ນ້ອງ ວ່າແຕ່ອົບພະຍົບ ເຮັດຈັ່ງໃດບາດນີ້? ໂອເຄພີ່ນ້ອງ ໄປພົບໄປເຈີກັນຢູ່ພຸ້ນແຫຼະ ຢູ່ເຮືອນທາງອັນນ້ອງລິນດາ ນ້ອງກັນຍາເພິ່ນເນາະ. ໄປພີ່ນ້ອງເນາະ ພີ່ນ້ອງ ຖືວ່າມາຮອດຈອດເຖິງເປັນທີ່ລຽບຮ້ອຍພີ່ນ້ອງເນາະ. ປາໂຕ້ ພີ່ນ້ອງເອີຍ ກະສຸກກະຊົນມາພີ່ນ້ອງເນາະ ມັນອັນຫົນທາງລື່ນພີ່ນ້ອງເອີຍ. ເອີ ຝົນຕົກເມື່ອກີ້ນີ້ ປາໂຕ້ ແຖວນີ້ກໍທາງນອກນະ ຫົງເບິດເລີຍພີ່ນ້ອງເນາະ. ໄປຊະພີ່ນ້ອງ ຂຶ້ນໄປຫາທາງນ້ອງໆເພິ່ນກັນເລີຍ. ສະບາຍດີ ສະບາຍດີ. ອໍ ໂຕຜູ້ ໄດ້ຫຍັງອັນນະບາດນີ້ ຜູ້ ໄດ້ແຕ່ເຊວ ເຊວ ໂຊລາເຊວ ໃຜຊື້ມານີ້ ຮະ? ບ່າວພອນ ບ່າວພອນບໍ່? ໂດຍ ໂອ້ ເອົາ ບາດນີ້ໄດ້ສະຫວ່າງແລ້ວ ນອນງ່າຍແລ້ວບາດນີ້ເນາະ. ໂດຍ ພໍໄດ້ເຫັນຮຸ່ງເຮືອງລົງໄປຖ່າຍເບົາຖ່າຍໜັກ ພີ່ນ້ອງເອີຍເນາະ. ເອົາ ກໍໃນທີ່ສຸດກໍຖືວ່າມາຮອດແລ້ວ. ສາດບ່າວຫຼ້າຊື້ມາແລ້ວບໍ່? ໂດຍ ເພິ່ນຊື້ຈັກຜືນ? ຜືນດຽວ. ຜືນດຽວບໍ່? ໂດຍ ໂອ້ ບໍ່ທັນໄດ້ປູນະ. ໂດຍ ຍັງທັນໄດ້ປູເນາະ. ມີໝອນຂາດບໍ່? ໂດຍ ມີແຕ່ໝອນຂາດ ໝອນເກົ່າ. ໝອນເກົ່າ ໂອເຄ. ອັນນີ້ທາງບ່າວນ້ອຍກະໄດ້ເອົາໝອນມາ ພີ່ນ້ອງເນາະ ໄປຢ້ຽມແມ່ຄຳຕາ ນ້ອງແນນນາ ເຈົ້າຮູ້ເພິ່ນຢູ່ບໍ່? ໂດຍ ຮູ້ຢູ່ເນາະ. ເພາະວ່າກໍບໍລິເວນນີ້ແຫຼະພີ່ນ້ອງ ເຂດໃກ້ໆຈຸດສຸມນີ້ແຫຼະ ວ່າຊັ້ນຊະ. ກໍໄປຢ້ຽມໄປຢາມເພິ່ນຫວ່າງອັນກີ້ນີ້ແຫຼະ ແລ້ວກໍພໍດີເພິ່ນກໍຖາມຂ່າວເຈົ້າ ວ່າເຄື່ອງເຈົ້າມີຫຍັງແດ່ໃນເຮືອນເຈົ້າ. ຂ້ອຍກໍບອກວ່າ ມີອັນສາດ ມີຜ້າຫົ່ມ ຂາດແຕ່ໝອນ ວ່າຊັ້ນຊະເນາະ. ແລ້ວກໍມີອີກຂອງແຖມ ເພິ່ນກໍ ນີ້ແຫຼະພີ່ນ້ອງ ດຽວບ່າວນ້ອຍຊິໃຫ້ເພິ່ນແກະ ເອົາ ແກະເບິ່ງ. ໝອນສາມໜ່ວຍ ຄົນລະໜ່ວຍເລີຍ ແລ້ວກໍມີໂຖເຢືອກກັບຈອກ. ຈອກເຈົ້າມີຢູ່ບໍ່? ບໍ່ມີ. ພໍດີເລີຍ ພໍດີຂ້ອຍເອົາມາເລີຍ. ໂດຍ ຂ້ອຍກໍລືມຄິດ ຂ້ອຍວ່າຄິດວ່າບ່າວຫຼ້າຊື້ມາແລ້ວ ຍັງບໍ່ໄດ້ຊື້ເນາະ. ຈອກຂາດ. ໂອ້ ຈອກຂາດ ມີແຕ່ຈອກຂາດ ພໍດີເລີຍ ສອງໜ່ວຍ ສອງໃບ. ກະຕິກກະນ້ອຍໆ ພີ່ນ້ອງ ພໍດີເປັນຕາແພງ ກະຕິກໃນເຮືອນນ້ອງແນນນາ. ນ້ອຍກໍດີໃຈ. ນ້ອຍກໍດີໃຈແລ້ວວ່າ ເອົາ ຈັ່ງໃດກໍຂອບບຸນຂອບຄຸນທາງແມ່ຄຳຕາເພິ່ນເນາະ. ໂດຍ ຂອບໃຈທາງແມ່ຄຳຕາ ນ້ອງແນນນາເພິ່ນ ວ່າຊັ້ນຊະ. ກໍເພິ່ນກໍອຸປະຖຳບໍລິຈາກ ມອບໝອນໃຫ້ສາມໜ່ວຍ ວ່າຊັ້ນຊະ ພີ່ນ້ອງເນາະ. ກໍຖືວ່າມື້ແລງກໍນອນງ່າຍແລ້ວ ວ່າຊັ້ນຊະ ພີ່ນ້ອງເນາະ. ໂດຍ ໂອ້ ສາດນະ ຍັງທັນໄດ້ອັນເບິ່ງວ່າມັນໃຫຍ່ຫຼືມັນນ້ອຍເນາະ. ໂດຍ ແກະເລີຍ ໄປ ແກະເບິ່ງ ປູເລີຍ ປູທີ່ນອນເລີຍ ວ່າມັນໃຫຍ່ມັນນ້ອຍສ່ຳໃດ. ອັນນີ້ເກັບໄວ້ລູກ ເກັບໄວ້ອັນນີ້ ເກັບພີ້ມາຕັ້ງໄວ້ກໍໄດ້. ແກະເບິ່ງ ແກະເບິ່ງ ວ່າຊິພາກັນນອນໄດ້ຢູ່ບໍ່. ໂອ້ ເດໆໆ ເຂົາຢຽບອັນນີ້ເລີຍ ຢຽບແຕ່ແປ້ນເດີ່ງ ພີ່ນ້ອງເອີຍ ເກືອບລົ້ມຕົກຕາລ່າງນະ. ໂອ້ຍ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ຕ້ອງປູໄດ້ ຮອງໄດ້ຊັ້ນ ອັນຜ້າຫົ່ມຊຸມເຈົ້າມັນຊິເປື້ອນ. ປູໂລດ ປູໂລດ ສາດນີ້ ບໍ່ຕ້ອງຢ້ານມັນເປື້ອນ ສາດ. ໝອນກໍໝອນຂາດໆ ເກົ່າໆ ພີ່ນ້ອງເນາະ ໝອນລາວກໍໄດ້. ນອນມື້ຄືນນີ້ໄດ້ຈະນອນໄດ້ຊະ ນອນຢູ່ນີ້ແຫຼະ. ໂອ້ ຮະ ຄືປູນະບາດນີ້ ປູກະຂາດ. ບໍ່ ຄືເຈົ້າຄືປູເອົາອັນນັ້ນປູ ຄືບໍ່ເອົາສາດປູກ່ອນ? ເອົາສາດ ເອົາສາດປູກ່ອນ. ຫຼືວ່າຢ້ານສາດເປື້ອນບໍ່ ຫຼືວ່າຈັ່ງໃດ? ຢ້ານສາດ ເອົາແລ້ວ ເວົ້າໄປແລ້ວ ຢ້ານເປື້ອນດອກ. ໂອ້ ໄດ້ຢູ່ ໄດ້ຢູ່. ເອົາປູດີໆ ເອົາອອກດີໆ ຊຸມນະຮະ. ເອົາອອກດີໆເນາະ. ມັນມີແຕ່ໝອນຂາດຢູ່ນີ້ເດ້ ໝອນກໍປາດໂທ້ ຈົນດຳຈົນເປື້ອນເນາະ ເພາະວ່າໝອນຫຼາຍ. ອັນນີ້ເປັນແພ ຖ້າວ່າມັນເປື້ອນກໍໄປຊັກຜ້າມັນ. ໃຜຢາກເອົາແນວຮອງກໍຮອງ ເຂົາມີແນວຮອງກໍໄດ້ ຈັ່ງບໍ່ເປື້ອນ ຜ້າຫົ່ມ. ຈັ່ງປູ ເອົາໂທຂຶ້ນໄປ ໄປໄວ້ຢູ່ເທິງມັນຈະບໍ່ເປື້ອນ. ອັນນີ້ເກີບນີ້ເອົາໄວ້ລຸ່ມພີ້ ຢ່າໄປຂຶ້ນເທິງຫົວເດ້ເກີບ. ເກີບບໍ່ແມ່ນເອົາໄວ້ຢູ່ນີ້ເລີຍ. ຢ້ານໝາກັດ ໄປໃສກໍເງືອກຄັນໄດໄວ້. ເອົ້າ ທາງນັ້ນຫຼັບແລ້ວ ເຮັດລິບມັນ. ມີຫຍັງແດ່ ໄດ້ຫຍັງແດ່ມື້ນີ້ ໄດ້ເຄື່ອງຫຍັງແດ່ ໄດ້ສົ່ງເສື້ອເນາະ. ໂດຍ ມີຫຍັງຊະນະ? ຜ້າຫົ່ມ ຫົ່ມອີກບໍ່ນະກະ? ໂດຍ ມຸ້ງແດ່ ມຸ້ງອີກ. ຫ້ວຍ ໂດຍ ກາງພາບສອງເລີຍບໍ່? ໂດຍ ສົງໄສບ່າວຫຼ້າເພິ່ນນັ້ນ ເພິ່ນບໍ່ເຫັນເນາະ. ຍັງໄອຢູ່ບໍ່ນີ້? ຍັງໄອ ແລ້ວກິນຢູ່ບໍ່ຢານະ? ກິນ ຮະ? ກິນຢູ່. ໂດຍ ກິນຕອນເຊົ້າກັບຕອນແລງ ຕອນທ່ຽງບໍ່ໄດ້ກິນ. ໄອຍັງບໍ່ເຊົາຢູ່ ເຮັດຈັ່ງໃດພີ່ນ້ອງເນາະ. ໄປກວດກໍບໍ່ເຫັນຫຍັງເລີຍ ບໍ່ມີຮອດໄຂ້ ບໍ່ມີຮອດອີ່ສັງ. ກະໂຕກະອັນນີ້ເນາະ. ໂອເຄ. ໝາກຫຸ່ງ ໝາກຫຸ່ງມາແຕ່ໃສນີ້? ມາຂໍຂອງເຂົາ. ເອີ ໄປຂໍເພິ່ນເນາະ. ໂດຍ. ເອີ ເຂົາໃຫ້. ໂອເຄ ໂອເຄ. ອໍ ເຈົ້າໄປນາມາແລ້ວເນາະ ເຈົ້ານະ. ໂດຍ. ໃຜມາສົ່ງເຈົ້າ? ຜົວ. ໂອ້ ຜົວມາສົ່ງ. ມື້ອື່ນແຫຼະເອົາແຜງອັນອອກໄປຕາກແດດ ພະ ໂດຍ ອັນຫຍັງກໍ ແຜງໂຊລາເຊວນະ ອອກໄປຕາກແດດໃຫ້ມັນສາກເດີ. ໂດຍ. ເອີ ພຸ້ນແຫຼະ ຈັກຊິປະທາງໃດພີ່ນ້ອງເອີຍ ຕ້ອງໄດ້ແຂວນໃສ່ເດ້ ປະໄວ້ສັງກະສີບາງທີກໍໄດ້. ໂດຍ. ບາງທີ ອັນມື້ອື່ນພີ່ນ້ອງເນາະ ມື້ອື່ນຖ້າວ່າເພິ່ນເຮັດບໍ່ໄດ້ກໍ ທາງບ່າວພອນບ່າວນ້ອຍກໍອາດຊິອອກໄປປະໄວ້ໃຫ້ເພິ່ນວ່າຊັ້ນຊະເນາະ. ກິນເຂົ້າກິນນ້ຳແລ້ວລຽບຮ້ອຍບໍ່? ໂດຍ. ໂອ້ ເຮັດມາມ່າກະປ໋ອງ ໂດຍ ໄຂ່ເນາະ. ໂດຍ. ໂອເຄ ໂອເຄ ມື້ອື່ນມີລະບໍ່ຟືນໄຟຊຸມເຈົ້າ? ຍັງບໍ່ມີ ຟືນນັ້ນຫາມາໄວ້ ແລ້ວກະດຽວມື້ອື່ນຟັງເບິ່ງ ຖ້າວ່າອ້າຍແກ້ວເພິ່ນບໍ່ມີຄາວຽກເນາະ ກະຊິໃຫ້ທາງອ້າຍແກ້ວເພິ່ນແກ່ເຄື່ອງພີ່ນ້ອງມື້ອື່ນ. ມື້ນີ້ອ້າຍແກ້ວຫາກະໄດ້ລົດວ່າຊັ້ນຊະເນາະ ໂດຍ ລົດເພິ່ນຫາກະແລ້ວ. ມື້ອື່ນນີ້ຊິແກ່ຫຍັງເດ້ ດຽວບ່າວນ້ອຍກະຊິຈົດລາຍການໄວ້ພີ່ນ້ອງ ເພາະມັນຢາກລືມໄດ໋ ມັນຫຼາຍແນວ ບໍ່ວ່າຊິເປັນເຕົາ ເປັນຖ່ານເນາະ ໂດຍ ບາງທີກະເຂົ້າພ້ອມ ເຂົ້າກະໃຫ້ບ່າວພອນຊື້ ແລ້ວກະເອົາຂຶ້ນຖິ້ມໃສ່ລົດໄຖເລີຍປະມານນີ້ ແລ້ວກະດຽວຊິຈົດຫຼັງໄມພີ່ນ້ອງ ດຽວບ່າວນ້ອຍຊິຕວດເບິ່ງຫຼັງໄມເນາະ ແລ້ວກະຊິຈົດໄວ້ພີ່ນ້ອງ ມີຫຍັງແດ່ຊື້ ກະໂຕກຊ່ວຍ ໂອ້ ເຂົ້າ ກະໂຕກຊ່ວຍເຂົ້າ ກະໂຕກໃສ່ເຂົ້າອີກ ຕິບເຂົ້າ ໂອ້ ຕິບເຂົ້ານະ ເຮັດແລ້ວບໍ່ ມັນຢາກລືມ ກະຕ້ອງ ກະໂຕກ ກະໂຕກໃສ່ພາເຂົ້າກະໄດ້ຊື້ໃໝ່ພີ່ນ້ອງເນາະ ເພາະວ່າມັນຫ້ຽນ ມັນຂາດແລ້ວເນາະ. ໂດຍ. ເອີ ນີ້ແຫຼະພີ່ນ້ອງເອີຍ ເຂົ້າມາຊ່ວງແລງໆ ກັບມື້ອື່ນພຸ້ນແຫຼະ ຈັ່ງຊິທຳພາລະກິດພີ່ນ້ອງເອີຍ. ມື້ນີ້ກະພາລະກິດຄືກັນແຫຼະພີ່ນ້ອງ ເພາະວ່າເພິ່ນນອນ ໝອນກະມີອັນສອງໜ່ວຍເນາະ ແຕ່ວ່າໂຕໜຶ່ງຫາກຂາດເປື້ອນພີ່ນ້ອງເອີຍ ແມ່ຄຳຕາເພິ່ນບໍລິຈາກມາເນາະ. ທຳອິດວ່າຊິຊື້ຫັ້ນແຫຼະພີ່ນ້ອງ ພໍດີເຂົ້າໄປຢ້ຽມໄປຢາມທາງແມ່ຄຳຕາເພິ່ນ ເພິ່ນກະຖາມເລື່ອງລາວຫັ້ນແຫຼະ ເພິ່ນກະວ່າມີຫຍັງແດ່ຂາດ ມີແຕ່ໝອນຫັ້ນແຫຼະພີ່ນ້ອງເອີຍເນາະ ຂາດທີ່ເພິ່ນນອນຕອນແລງ. ຝົນແຮງບໍ່ທາງນີ້? ແຮງບໍ່? ໂອ້ຍ ແຮງ ເອີ ແຮງຢູ່ລາວວ່າ. ພາກັນອາບນ້ຳອາບໃນແລ້ວບໍ່? ໂດຍ. ຮະ? ໄປອາບຢູ່ໃສ? ຢູ່ ສະ ສະ ຢູ່ໜອງສະ. ໂດຍ. ໄກບໍ່ໜອງສະ? ໄກເຕີບ ຢູ່ນາ. ໂຫ ຢູ່ນາໃຜ? ນາໝູ່ນັ້ນແຫຼະ. ໂອ້ ນາໃຜ? ນາຄົນໃນບ້ານນີ້ພີ່ນ້ອງເອີຍ. ໂດຍ. ໂອເຄ ໂອເຄ. ໂອ້ ຍັງສຽມເນາະ. ໂດຍ. ສຽມ ຍັງມີສຽມອີກ. ຜ້າກໍບໍ່ ຜ້ານີ້ເດ້ ເຫັນບໍ່? ດຽວບ່າວນ້ອຍຊິຈົດໃສ່ເຈ້ຍ ຕັດໄມ້ຕັດຟືນ. ເອີ ຕັດໄມ້ຕັດຟືນ ມື້ອື່ນຫາຟືນພໍດີເລີຍ. ໂດຍ. ມື້ອື່ນຊິຫາໃຫ້ເພິ່ນຫາຟືນມາໄວ້ ແລ້ວກະຊິຊື້ຖ່ານນຳ ຖ່ານນຳປະມານສອງສາມສອບ ປະມານນີ້ແຫຼະ. ໃນ ຢູ່ນາເຈົ້າບໍ່ໄດ້ເຮັດຖ່ານບໍ່ ຜົວເຈົ້າ? ບໍ່. ອໍ ຄືວ່າລະເຮັດກ່ຽວເຂົ້າເນາະ. ໂດຍ. ລືມກ່ຽວເຂົ້າປະມານນີ້ພີ່ນ້ອງ ເພາະວ່າເພິ່ນກ່ຽວເຂົ້າກ່ຽວນ້ຳຊ່ວງນີ້. ຄົນອື່ນກໍມີ ຢູ່ນາກໍໄກ. ເຂົ້າຂາຍ ແຕ່ວ່າບໍ່ໄດ້ເຮັດເລີຍບໍ່? ບໍ່ໄດ້ມີເຕົາເລີຍບໍ່ ໄຖນາເຈົ້າ? ບໍ່ ບໍ່ມີເນາະ. ອັນ ບໍ່ມີ ເປັນຈັກ ບໍ່ມີເຄື່ອງມືນັ້ນແຫຼະ. ອໍ ບໍ່ມີເງິນ ບໍ່ມີຄຳ ທຸກ. ໄມ້ເດ້ສາ ມີຢູ່ບໍ່ຊະ? ໄມ້ ໄມ້ກໍມີ. ມີຢູ່ເນາະ. ກໍບໍ່ມີເຄື່ອງມືນັ້ນແຫຼະ. ໄມ້ມີ ເປັນໄມ້ແດງ ທຸກຍາກ. ໄມ້ແດງ ໄມ້ ມີບໍ່ ໄມ້ແດງ ໄມ້ເຊືອກ ໄມ້ຈິກ ໄມ້ຫຍັງ? ມີ. ມີຢູ່ເນາະ. ໂດຍ. ເປັນນາໂຄກ. ເອີ ແລ້ວໄກພຸ້ນ ຢູ່ນາລາແອນ. ບໍ່ເຄີຍໄປດອກ ຂ້ອຍກໍໄດ້ ກໍເຊື່ອວ່າ 18 ຫຼັກກໍຖືວ່າໄກເຕີບ. ໂດຍ. ໄປທາງໃດ? ໄປທາງອັນຂົວນີ້ບໍ່ ຫຼືວ່າພາກ ຂົວໂອ? ຂົວໂອ. ໂດຍ. ໄປທາງຂົວອູນີ້. ໂດຍ. ເອີ ຜ່ານຂົວອູໄປ ແມ່ແລມ. ແລ້ວກໍລົງໄປພຸ້ນບາດນີ້ເນາະ. ໂດຍ. ມີທາງແດງອີກບໍ່? ກໍມີທາງ ໄປຮອດ ລົງໄປລຸ່ມປຶບ ແລ້ວກໍໄປທາງລຸ່ມ ຫຼືໄປທາງພີ້ບາດນີ້? ໄປທາງໂຄກທາງນັ້ນແຫຼະ. ເອີ ເຫັນຢູ່ຫົນທາງ ແຕ່ບໍ່ເຄີຍໄປຈັກເທື່ອພີ່ນ້ອງ ສ່ອງສອດໄປຢູ່ໜ້ອຍໜຶ່ງ. ເຂົ້າເຈົ້າເອົາໃນໃສມາ? ຫຶ? ເອົາເຂົ້າຢູ່ບ້ານນີ້ແຫຼະ. ໂອ້ ເຈົ້າເອົາເຂົ້າມາຢູ່ບ້ານ. ໂດຍ. ເອີ ຢູ່ນາເນາະ. ໂດຍ ຢູ່ນາ. ເອົາມາແຕ່ຢູ່ນາ. ເອີ ອົດເອົາເດີ ມື້ອື່ນ. ໂດຍ. ເພາະວ່າມັນໃຊ້ລົດມາຍາກ ລົດຈັກ ເພາະວ່າລົດອ້າຍແກ້ວຫາກະແລ້ວຫັ້ນນະ ລົດໄຖລາວຫາກະແລ້ວເດີ. ໂດຍ. ມື້ອື່ນ ເພາະວ່າລົດໄຖລາວຫາກະແລ້ວ ມີແຕ່ຊິແກ່ເຂົ້າແກ່ຖ່ານ ກໍຊິຈົດຫັ້ນແຫຼະພີ່ນ້ອງ ຊິຈົດໄວ້ກ່ອນ ມັນບໍ່ຈື່ ມັນຫຼາຍແນວ ມື້ອື່ນນີ້ລືມເບິດພີ່ນ້ອງ ມັນຫຼາຍແນວໂພດ. ຊື້ສຽມພໍໄດ້ຂຸດຈິຫຼໍ່ເນາະ ຫາຢູ່ຫາກິນ ຫຼືວ່າເບິ່ງ ພ້າກັບມີດເນາະ ມີດ ໂດຍ ຄຽງນີ້ ເອົ້າ ມັນຍັງຄຽງໄມ້ ແມ່ນບໍ່? ຄຽງເກົ່າ ຄຽງເກົ່າເນາະ ໂດຍ ນີ້ຄຽງ ຄຽງເກົ່າ ໄດ້ຢູ່ດອກ ພັກໄດ້ຢູ່ຊ່ຳນີ້. ມີຄຽງ ມີຄຸແລ້ວ ໂອ້ ກະຖັງແມ່ນແຫຼະ ກະຖັງໃສ່ນ້ຳ ໂດຍ ຫາບນ້ຳມາຖອກໃສ່ ໂດຍ ຖ້າວ່າເຮົາຫາບດຽວນີ້ມັນເບິດໄວເນາະ ໂດຍ ເບິ່ງຊິເຮັດຈັ່ງໃດ ເອົາຖັງໃຫຍ່ຖັງໜຶ່ງ ຊານກໍຊິລຸແລ້ວພີ່ນ້ອງ ກໍຊິຕັ້ງໄວ້ໃສ່ກະຖັງກໍໄດ້. ເບິ່ງຊານກ່ອນພີ່ນ້ອງ ນີ້ເດ້ ຊານມັນປ່ອງ ເພາະວ່າຊາຍຄາມັນບໍ່ສຸດ ລະວັງເດີ ຍ່າງໄປແຖວນີ້ ຜູ້ ດອກເບິດແລ້ວພີ່ນ້ອງເອີຍ. ໂອ້ ມັນຊາຍຄາມັນສັ້ນເກີນຫັ້ນນະ ປະມານນີ້ເນາະ. ບາດນີ້ຜາກະ ທາງນີ້ກະໂລ່ງເນາະ ຝົນຕົກບໍ່ມີບ່ອນຢູ່ ເບົາພອນເບິ່ງຕອນຕົກນີ້. ວ້າວ ວ່າຮົ່ວໝົດອັນນີ້ ຮົ່ວບໍ່? ຜະຢູ່ບໍ່? ໂດຍ ເປັນອັນເນາະ ພີ່ນ້ອງ ກໍຖືວ່າທາງນ້ອງເພິ່ນກໍຖືວ່າວິດໜີ້ວິດສິນແລ້ວວ່າຊັ້ນຊະເນາະ. ໂດຍ ເປັນໃດ ຫາຍຫ່ວງບໍ່? ໂດຍ ໂລ່ງ ໂລ່ງໃຈ ດີໃຈເນາະ. ໂລ່ງໃຈ ດີໃຈ ຂອບບຸນຂອບຄຸນອີກຄັ້ງ ພີ່ນ້ອງ ທາງອັນເອື້ອຍລິຊາເພິ່ນຢູ່ USA ທາງຕ່າງປະເທດ ໂດຍ ພີ່ນ້ອງເນາະ. ເພິ່ນກະເຫັນທາງອັນຄອບຄົວເພິ່ນຕິດໜີ້ ແລ້ວບາດນີ້ FC ເພິ່ນກະເຫັນອັນທາງເຈົ້າໜີ້ເພິ່ນກະໃຈດີເນາະ ເພິ່ນກະມອບເງິນໃຫ້ຜູ້ລະແສນ ທາງນ້ອງໆເພິ່ນ. ໂດຍ ກະຖືວ່າ ໂອ້ ພີ່ນ້ອງເນາະ ກະຖືວ່ານ້ຳໃຈງົດງາມຫຼາຍ ທາງເຈົ້າໜີ້ເພິ່ນ. ຂ້ອຍຄິດໃນໃຈ ຄິດວ່າລາວອັນຢາກອັນນັ້ນເນາະ ຄິດວ່າລາວຢາກຮ້າຍແບບວ່າຊຸມເຈົ້າຫັ້ນນະ. ລາວກໍໃຈດີເຕີບເນາະ. ໂດຍ ຄິດວ່າລາວມາຖາມ ລາວຖາມຈັກເທື່ອຊະ ບໍ່ໄດ້ຖາມບໍ່? ບໍ່ ບໍ່ເຄີຍຖາມຈັກເທື່ອເລີຍ ບໍ່ມີເງິນຊິໃຫ້. ລາວກໍຄິດເຫັນອັນທາງອັນນ້ອງໆເພິ່ນ ແລ້ວກໍພໍ່ແມ່ເພິ່ນເສຍເບິດເນາະ. ໂດຍ ລາວກໍເລີຍບໍ່ໄດ້ຖາມ ລາວກໍແຄ່ແບບວ່າຢາກໃຫ້ເພິ່ນໄປກ່ຽວເຂົ້າຊື່ໆເນາະ. ໂດຍ ແບບວ່າໄປກ່ຽວເຂົ້າໃຫ້ເພິ່ນ ໄລ່ເປັນມື້ ມື້ລະແສນປາຍບໍ່ ຫຼືວ່າແສນໜຶ່ງກໍວ່າກັນໄປ ກໍລົບໜີ້ເພິ່ນຫັ້ນແຫຼະເນາະ. ໂດຍ ຢາກໃຫ້ເພິ່ນມາຊ່ອຍຫາວ່າຊັ້ນຊະ ພີ່ນ້ອງເອີຍ. ໂອເຄ ໂອເຄ ຈິຫຼໍ່ຍາມນີ້ຍັງແຊບຢູ່ບໍ່? ຍັງມັນຢູ່ບໍ່? ຍັງແຊບ ຍັງມັນ. ຍາມນີ້ມັນໄຂ່ເດ້ເນາະ. ໂດຍ ໂດຍ ຍາມນີ້ມັນໄຂ່ ເຈົ້ານັ້ນກໍວິດແລ້ວບາດນີ້ ເຫຼືອແຕ່ໜໍ່ໄມ້ບາດນີ້ເນາະ. ໂດຍ ເຫຼືອໜໍ່ໄມ້ ແຕ່ເກົ່າກໍຫາໄປຂາຍຢູ່ຈຸດສຸມ ທາງນ້ອງໆເພິ່ນກໍໄດ້ ພີ່ນ້ອງເອີຍ. ຕອນນີ້ກໍຍັງບໍ່ທັນໄດ້ຫາເນາະ ເພາະວ່າຍັງອັນນັ້ນຢູ່ ຍັງແລ່ນວຽກແລ່ນງານຢູ່ ພີ່ນ້ອງເອີຍ. ກໍພຸ້ນແຫຼະ ແລ່ນວຽກແລ່ນງານ ກໍຖ້າວ່າທາງທີມງານບໍ່ໄດ້ເຂົ້າມາ ກໍໄປພາກັນໄປຫາກິນເດີ. ໂດຍ ຫາຈິຫຼໍ່ ຫາໜໍ່ໄມ້ ປະມານນີ້ແຫຼະ ພີ່ນ້ອງເອີຍ. ໂດຍ ກໍຊິໄດ້ເຂົ້າມາຄູ່ມື້ຢູ່ດອກ ພີ່ນ້ອງ ເພາະວ່າພາລະກິດກໍຍັງຫຼາຍ ພີ່ນ້ອງເນາະ. ຍັງຄ້າງຍັງຄາຢູ່ ພີ່ນ້ອງເອີຍ. ກໍບໍ່ທ່ວງບໍ່ທັນ ກໍຂໍໂທດຂໍອະໄພເດີ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນນັ້ນແຫຼະ. ກະມັນຍາມນີ້ມັນຍັງຍາກຢູ່ ເພາະວ່າອີກຢ່າງກະບໍ່ມີລົດໃຫຍ່ເນາະ ພີ່ນ້ອງເນາະ. ມີແຕ່ລົດຈັກ ມັນກະຂົນເຄື່ອງກະຍາກ. ບາດນີ້ທາງອ້າຍແກ້ວກະໄດ້ລົດໄຖກັບຄືນມາແລ້ວ ບາດນີ້ເພິ່ນໄປແປງ ຖືວ່າສຳເລັດເສັດສິ້ນ ກະຊິຫາທາງອ້າຍແກ້ວເພິ່ນມາວ່າຊັ້ນຊະ ພີ່ນ້ອງເນາະ. ເອົາ ກະມື້ນີ້ກະບໍ່ມີຫຍັງຫຼາຍແຫຼະ ມື້ນີ້ກະມາສົ່ງໝອນໃຫ້ເຈົ້າ. ໂດຍ ເອົາ ຂອບບຸນຂອບຄຸນທາງແມ່ຄຳຕາເພິ່ນແດ່ເດີ. ໂດຍ ຂອບບຸນຂອບຄຸນເພິ່ນແດ່. ຂອບບຸນຂອບຄຸນເດີແມ່ຄຳຕາເອີຍ ໃຫ້ຢູ່ດີມີແຮງ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ ຫາເງິນຫາຄຳເດີ ໃຫ້ແຂງແຮງແຕ່ນີ້ຕໍ່ໄປ. ສາທຸ. ໂອເຄ ສາທຸ ສຸດຍອດ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ກະໄປມາຫາສູ່ກັນ ຖ້າຄືເພິ່ນກະເຄີຍທຸກມາ ແມ່ຄຳຕາເພິ່ນກະໄດ້ ເພິ່ນກະຄິດເຫັນຕອນເພິ່ນທຸກເນາະ. ໂດຍ ເພິ່ນກະບໍລິຈາກໝອນມາໃຫ້ທາງນ້ອງໆເພິ່ນ ແລ້ວກະທາງເອື້ອຍເພິ່ນ ພໍໄດ້ໝູນມື້ແລງວ່າຊັ້ນຊະ ພີ່ນ້ອງເນາະ. ເອົາ ຂ້ອຍກະຊິກັບກ່ອນເດີ ມັນຄ່ຳມັນມືດແລ້ວເດີ ບາດນີ້ເດີ. ໂອເຄ ຢູ່ດີມີແຮງ. ເອົາ ສະບາຍດີ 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 ສະບາຍດີ.